ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີ. ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ກໍຕັດມາຈາກຄລິບພາກໃຕ້ເດີພີ່ນ້ອງ. ຖືວ່າເປັນຄລິບວິດີໂອມ່ວນທ້າຍກັນແລ້ວກັນເນາະ. ວິດີໂອທີ່ທ່ານເຫັນກໍຄືຢູ່ຂົວຂ້າມນ້ຳເຊບັ້ງຫຽງເດີພີ່ນ້ອງ. ເປັນແມ່ນ້ຳໜຶ່ງທີ່ມີຄວາມສວຍງາມ ແລະ ກວ້າງໃຫຍ່ເດີພີ່ນ້ອງ, ຈົນເພິ່ນເອົາມາແຕ່ງເພງເຊບັ້ງຫຽງພຸ້ນແຫຼະເນາະ. ຍາມນີ້ນ້ຳກະຊິອ່າວຫຼາຍເດ້ພີ່ນ້ອງ. ຄັນຍາມເດືອນ 9 ເດືອນ 10 ນ້ຳແຮ່ງຊິສູງກວ່ານີ້ເນາະ, ແຕ່ວ່າພັດຕົກມາຊ່ວງເດືອນ 1 ເດືອນ 2 ນ້ຳພັດແຫ້ງ ເປັນແກ້ງເປັນອ່າວເນາະພີ່ນ້ອງເອີຍ. ເຊບັ້ງຫຽງນີ້ກໍເປັນຈຸດໜຶ່ງທີ່ມີແກ້ງພະລານຫີນກວ້າງໃຫຍ່ເນາະ. ເອົາເປັນວ່າຄລິບນີ້ບ່າວຄຳຈະພາເລາະຕັ້ງແຕ່ທ່າແຂກຂຶ້ນໄປວຽງຈັນເນາະພີ່ນ້ອງ, ໄປກິນເຂົ້າປຽກແຊບ, ໄປຊື້ປູຊື້ປາຕ່າງໆຫັ້ນແຫຼະ. ໄປເບິ່ງນຳກັນເນາະ, ມີຫຼາຍເມືອງຫຼາຍບ້ານໃຫ້ເບິ່ງຢູ່ພີ່ນ້ອງພາຍໃນຄລິບນີ້. ຝາກກົດໄລ ກົດຕິດຕາມ ກົດຊັບສະໄຄຣບ໌ເດີພີ່ນ້ອງເດີເນາະ. ໄປເດີນທາງນຳກັນຕໍ່. ມາແວ່ກິນເຂົ້າປຽກຍາມເຊົ້າທີ່ທ່າແຂກພີ່ນ້ອງ, ເຂົ້າປຽກໄກ່ລາດເຈ້ນິນທ່າແຂກວ່າຊັ້ນເດ້. ເປັນໃດເບື້ອງ feel good? Feel good, come back to my mother. Motherland. My grandma hometown, my mom hometown. ໂອເຄ. ໄດ້ ໄດ້. ໄດ້ເປັນຄຸກນະ ດຽວເຈົ້າຊິເບິ່ງ ຊິພາເບິ່ງຄຸກເອົາ. ແຈ່ວ ເອີ້ນແຈ່ວ. Oh yeah. ນີ້ ມັນປັ່ນ ບໍ່ ມັນເປັນອັນທາວເວີຊີກຳຫັ້ນນະ. ໂອ້ ເອີ ມັນຈະເປັນຄຸກສະໄໝຝຣັ່ງເສດຫັ້ນນະ. ໂອເຄ ໂອເຄ. 100 year ago ປະມານນີ້. Oh, this one. ເອີ ມັນຈະເປັນທາວເວີ ທີ່ຈິງມັນສູງກວ່ານີ້. ນີ້ ໂອ້ ຫ້ອງຄຸກແລ້ວນີ້ນະ. ມັນຈະມີອັນບິກດໍທາງໜ້າຫັ້ນ. ແນວເຂົາເຮັດໃໝ່. ນີ້ແຫຼະຄຸກເລີຍ ສີ່ທິດ ເປັນວໍຍາວໆນີ້ນະ. ທາງໃນບໍ່ກ່ຽວ ລາວເຮັດໃໝ່ແລ້ວ ຣີໂນເວດແລ້ວ. ໂອ້ ເຂົາໃສ່ steel beam ຄັກເລີຍ. ວ້າວ ນີ້ແຫຼະຄຸກທ່າແຂກນະ. ໃໝ່ແຕ່ກີ້. Long time ago. ເຂົາຮ້ອງເຂົ້າປຽກໃກ້ຄຸກ ໜ້າຄຸກຊີ້ນະ. ແມ່ນຫວາ? ຕອນນີ້ມານຳໂລໂກ້ໄດ໋ ຈຶ່ງໄດ້ຮູ້ວ່າແມ່ນຫຍັງອັນນີ້ນະ ສະເຈສຊັນເຈົ້ານະ. ເຂົາຈະມາຜູ້ດຽວກໍ ເອົ້າ ມາກິນເຂົ້າໄປຕໍ່ ນອກຈາກເຮົາຊິຖາມຄົນພື້ນທີ່. ໂອເຄ ກິນເຂົ້ານຳກັນນະພີ່ນ້ອງ. ມີຫ້ອງແອພ້ອມ ອ້າຍປຶ້ງລາວວ່າ ໂອ້ ໄດ້ເລື່ອງຮ້ານນີ້. ເຂົ້າໄປມ່ວນທາງໃນພຸ້ນເນາະ. ນ້ອງເສດຖີ ບອກໄວ້ວ່າມັນເຈາະອອກມາ. ເອົາ ຈະເອົາຫຍັງ? ເຂົ້າປຽກ ເຂົ້າປຽກໄກ່. ແມ່ນ ມັນມີເສັ້ນກັບ ຫື? ມີເສັ້ນກັບເຂົ້າ. ມັນມີໂຈກກັບລາຍ. ຮະ? ມັນມີເຂົ້າປຽກເຂົ້າກັບເຂົ້າປຽກເສັ້ນ. ປຽກເສັ້ນ. ເອີ ປຽກເສັ້ນສອງ. ບໍ່ຮູ້ວ່າພາສາອັງກິດເປັນຫຍັງວະ ໂຈກ. ເຂົາເຈົ້າຮ້ອງວ່າໄຣສ໌ຊຸບຫັ້ນນະ. ໂອ້ ເອີ ປະມານນັ້ນແຫຼະ. ເຂົາວ່າໂຈກຫວາ? ເຂົ້າປຽກເຂົ້າເຂົາຮ້ອງນະ. ເອົາເຂົ້າມາຕົ້ມຫັ້ນນະ. ແມ່ນ. ເອີ ໄຣສ໌ຊຸບ. ເອີ ໄຣສ໌ຊຸບຫັ້ນແຫຼະ. ເອີ ເອົາ ໄປ ນີ້ຮ້ານຂາຍເຄື່ອງນະພີ່ນ້ອງ. ຂະໜົມໄປກິນນຳຊັ້ນເນາະ. ບ້ານຫຍັງບຸນີ້ ເຫຼົ່າໂພໄຊເນາະ ບ້ານເຫຼົ່າໂພໄຊ ເມືອງທ່າແຂກ ແຂວງຄຳມ່ວນ. ໂອ້ ໂອ້ ເຂົ້າມາໃນນີ້ອາກາດດີພີ່ນ້ອງ ຮັບພາທ່ຽວພ້ອມຕົວນີ້ນະ. ມີຫຍັງ ໂຄສະນາຫຍັງເພິ່ນນ້ອມເນາະ ໂຄສະນາພ້ອມ. ຮັບທົວນຳນີ້ນະ ນີ້ ມີຮອດສົມຈິດ ຈົງຈໍຫໍ ພຸ້ນນະມານີ້ ລາວໄປໄທ ໄທໄປລາວ ຄົບ. ໄປຮອດອິນພຸ້ນນະ ໄປຮອດຫ້ອງພີຊາພຸ້ນນະ ອິດລີ ພີຊາ ອິດລີ. ເອົ້າ ນັ່ງກັນພີ່ນ້ອງເອີຍ ເອົາທາງກາງນີ້ຊະເນາະ. ອີ່ຫຍັງນີ້ ລ້ຽງປາກັດນຳວະນີ້. ໂອ້ ປາກັດກໍແມ່ນສິ້ນຫວັງຂະໜາດເນາະ ປາກັດນີ້. ເອີ້ນ fighting betta fish. Fighting betta fish ແມ່ນບໍ່? Betta fish. ຢູ່ລາວມີຫຼາຍເດ້ ຢູ່ລາວເປັນສີກຣີນ. Famous for fighting betta fish. ເອົາ ພີ່ນ້ອງ ນັ່ງຫຼິ້ນນຳກັນ ກິນເຂົ້າປຽກຈັກຖ້ວຍ ຈຶ່ງເດີນທາງຕໍ່ເນາະ. ໂອ້ ມາຮອດເດີພີ່ນ້ອງເດີ ກະແຊບແທ້. ຖ້ວຍນ້ອຍຖ້ວຍໃຫຍ່ນ້ອງສາວ? ຖ້ວຍນ້ອຍ. ໂອ້ ຄັກ. ເອົາ ເອົາກ່ອນເດີ ເຈົ້ານາຍເບິ່ງເລີຍ. ມັນມີຫຍັງເກາະ ມີແນັບກິນ ມີທິດຊູ ມີຫຍັງອີກ? ອໍ ເຂົາເອີ້ນແນັບກິນ. ເອີ ມັນມີຫຼາຍອັນຕົວະຂອງເຮົານະ. ໂອ້ ເສັ້ນນ້ອຍໆ ມີທອຍເລັດເປເປີອີກຊິວ່າ ເຂົາວ່າ ບໍ່ມີຕິ. ທິດຊູເປົ່າດັງ ອັນນີ້ແນັບກິນເຊັດມື. ມີຫຍັງອີກບາດນີ້? ທອຍເລັດເປເປີ ເຊັດກົ້ນ. ແມ່ນ. ສາມຢ່າງ. ຄັບ ສາລະເອີ້ນທິດຊູ. ເອົາ ເປີດແອຮຽບຮ້ອຍ ຄັກບາດນີ້ ຖືກໃຈໄອ້ປຶ້ງຄັກ. ເອົາ ສາວເບິ່ງດູ. ໂອ້ ບ່ວງອັນນັ້ນກໍປີ້ນດີໆເດີ ບ່ວງອັນນັ້ນ. ໂອ້ ຢູ່ຍາກຂະໜາດໃດນະ. ໂອ້ ເປັນຕາແຊບພີ່ນ້ອງ ຮ້ານປະຈຳໄອ້ປຶ້ງວ່າຊັ້ນເດ້. ມາຕ້ອງໄດ້ກິນເນາະ ຢູ່ນີ້ເນາະ. ສາມເທື່ອແລ້ວນີ້. ໂອເຄ ມາແຕ່ແຂກສີ່ເທື່ອ ສາມເທື່ອຢູ່. ເອົາ ຖ້ວຍໜຶ່ງເທົ່າໃດ? 50 ພັນ. 35. ແມ່ນຊະບໍ່? ເກືອບ 40 ບໍ່ໄດ້ຈ່າຍ 50. ເອົາ ຊີມເບິ່ງ ເຈົ້າດັງທ່າແຂກພີ່ນ້ອງເອີຍ. ໂອ້ ເສັ້ນນ້ອຍໆ ເປັນຕາແຊບ ຖ້ວຍນ້ອຍເດ້ນີ້. ໂອ້ ທຳມະດາເດ້ ທຳມະດາ ທຳມະດາ ທຳມະດາ. ເອົາ ໃສ່ນຳກັນພີ່ນ້ອງ. ອໍ ເປັນໃດອ້າຍປຶ້ງ ແຊບຫວາ? ເບິດຖ້ວຍເລີຍ ເກືອບເບິດ ກິນຖ້ວຍກັບບ່ວງ ແຊບ. ຢ້ານເຂົາຕື່ນເນາະ ດຽວເຂົາຊິວ່າມີຫຍັງອີກບາດນີ້ນະ ບໍ່ຈົ່ງຖ້ວຍມາໃຫ້ລ້າງໄດ້ຫວາ? ໂພດຕິບັດນະ. ເຮົາມາໄວໂພດ. ແມ່ນ. 8 ໂມງ 9 ໂມງ ເຂົາກຳລັງມາ ພີ່ນ້ອງຜູ້ອື່ນ. ຕື່ນ. ໄປ ດຽວເຮົາໄປແວ່ກິນກາເຟເນາະ ໄອ້ປຶ້ງລາວຊິໄປນັ່ງກິນນ້ຳຢູ່ພຸ້ນແຫຼະ ເພາະວ່າມີອ້າຍຄົນໄທເພິ່ນ ອ້າຍເອກເພິ່ນຊວນໄປນັ່ງກິນກາເຟໜ້ອຍໜຶ່ງ ແລ້ວກະຈຶ່ງເດີນທາງກັບວຽງຈັນຕໍ່ນະພີ່ນ້ອງເນາະ. ໄປເຮົານະ. ມາເບິ່ງປານະພີ່ນ້ອງ. ໂອ້ ອີ່ຫຍັງເນາະນີ້ ເບິດລະແມ່ປານີ້? ເບິດລະວ່າປາ? ຍັງເທົ່ານີ້ແຫຼະ. ປາປາກໃຫຍ່ບໍ່ມີຫວາ? ເດ້ ປາກຄັນເດ້. ໃຫຍ່ກວ່ານີ້ບໍ່ມີຫວາ? ບໍ່ມີ ໝົດໃຫຍ່. ຂາຍຈັ່ງໃດ? ໂລ 80. ໂລ 80. ໂດຍ. ປາເອີນນີ້ເດ້? ປາເອີນໂລລະແສນປາຍຂຶ້ນ. ຈັກໂລນີ້ປາປາກນີ້? ອາຈອຍມັກປານີ້ແຫຼະ. ແມ່ນຫວາ? ໂອ້ ແມ່ນຫຍັງອັນນັ້ນ? ປາມາແລ້ວ. ປາໃຫຍ່ ປາຫຍັງຫັ້ນ? ປາປາກບານບໍ? ອໍ ກິນແລ້ວປາປາກຊັ້ນດອກ. ປາບ້ານມ່ວງສຸມ ແມ່ນບໍ່ແມ່? ໂອ້ ຄືປານ້ຳຂອງຍັງຢູ່ ບໍ່ແມ່ນເນາະ ປານ້ຳຂອງເບິດ. 2 ໂລ ເທົ່າໃດນີ້? 160,000 ຫວາ? 160,000 ໄດ້ບໍ່ນີ້? ເອົາ 170,000 ໄປລະ ເພາະວ່າໃນກໍຄື 2 ຂີດເຂົາກໍໄລ່ເອົາ. ແມ່ນຫວາ? ແມ່ນ. ໜັກບໍ່ ໜັກນຳກ້ອນບໍ? ໃໝ່ໆຢູ່ຫວາ? ໃໝ່ ປາສົດເລີຍ. ປາເອີນນັ້ນແຮງງາມ. ປາເອີນຂາຍຈັ່ງໃດ? ປາເອີນຂາຍຈັ່ງໃດ? ໂລລະແສນ ປາເອີນ ກິນຫຼາຍ. ອາຈອຍມັກເດ້. ຊີ້ນມັນກໍງາມ ຊີ້ນປາເອີນ. ບໍ່ ບໍ່ ບໍ່ເອົາ. ເອົາແຕ່ເລືອດ. ມັນຄ້າຍກັນຫວາ? ບໍ່ແຫຼະ ອັນນີ້ delicious ແລ້ວນີ້ນະ. ແມ່ນຫວາ? So delicious ເລີຍ. ປາເພຍເທົ່າໃດນີ້? ໂລລະແສນ. ແພງກວ່າປາປາກເນາະ. ເອົາ 90. ນີ້ເດ້ ນີ້ເດ້. ອັນນີ້ໂລ ເອົາ 100,000 ໄປ. ປາກົດນີ້ເດ້. ແມ່ນ. ໂອ້ ປາກົດ 100,000 ຖືວ່າບໍ່ແພງເດ້. ຄືໂລ 90 ແລ້ວໂຕໃຫຍ່. ໂອເຄ ເຮົາໂອນເງິນນະ. ອ້າວ ບໍ່ມີຫວາ? ໄອ້ເປີ້ງ ລາວບໍ່ໄດ້ມີເງິນໂອນນີ້ນະ ເຈົ້າມີເງິນສົດມາຈ່າຍເພິ່ນດູ. ລາວບໍ່ມັກໄປທະນາຄານລາວຫວາ? ເມື່ອຍໄປ ເຮັດບໍ່ເປັນ. ເຮັດບໍ່ເປັນບໍ? ແມ່ນ. ເອົາໄວ້ຫຼັງລົດໂລດນະ ເຂົ້າມາປຽກຄືເກົ່າ. ເຮັດບໍ່ເປັນ. ນ້ຳກ້ອນ ນ້ຳກ້ອນໃຊ່ໄໝ? 160,000 ລາວວ່ານະ. 170,000. ເອົານ້ຳກິນ 5,000 ເຮົາຊື້ຢູ່. ເຮົາກໍຊື້ສອງທີ່ນະ 10 ປາຍພັນ. ໃຫຍ່ກວ່ານີ້ບໍ່ມີແລ້ວຫວາ? ບໍ່ມີໄດ້ ປາກຄັນກໍຍັງໃຫຍ່. ແລ້ວກໍວ່າໂຕ 3-4 ໂລ. ໂອ້ຍ ຢາກໃຫ້ເຈົ້າກິນປາເອີນຫັ້ນນະ. ເຮົາບໍ່ມັກ ເຮົາກິນຕະຫຼອດ ບໍ່ມັກ. ບໍ່? ປາເອີນ ປາ ມັນແຕ່ລະປາເນາະ. ຄົນ ປາເອີນເຮັດເປັນກ້ອຍແຊບຢູ່ນີ້. ເຮັດຫຍັງກິນພວກເຈົ້າປາເອີນນະ? ກ້ອຍ. ແມ່ນບໍ່? ເອີ ໄປຕົ້ມເຄັມນີ້ນະ. ເອີ ແມ່ນໆ. ໂອ້ ປາໃໝ່ໆເດີພີ່ນ້ອງເດີ. ພວກນັ້ນ. ຂາຍທຸກມື້ວະນີ້ແມ່? ແມ່ນ. ເດ້ ຜູ້ໃດກໍໄດ້ກາຍໄປກັນມາກັບແວ່ຊື້ຊ່ອຍເພິ່ນໄດ້ເນາະ ໄດ້ເລື່ອງຢູ່ເດ້ນີ້. ຢູ່ທາງມາທາງເມືອງເກົ່າເດີພີ່ນ້ອງເດີ ບ້ານມ່ວງສຸມ. ບໍ່ພໍພັນໜຶ່ງ. ໂອ້ ບໍ່ພໍ 2,000. ບໍ່ພໍຫວາ? ບໍ່ເປັນຫຍັງ ມາ ບໍ່ພໍແລ້ວກໍເອົາມາໂລດ. ງ່າຍ ຊື້ປາໃຫ້ເດີ. ເອົາຊື້ປານ້ອຍໄປ. ຊື້ປານ້ອຍອີກ. ໂອ້ຍ ຄືມາໃຈດີແທ້ເນາະ. ເບິ່ງດູ ປາຕຶກກະດຸ້ງເຈົ້າວະນີ້? ບໍ່ແຫຼະ ຊື້. ອໍ ປາປາກນ້ອຍພີ່ນ້ອງ. ໂອເຄ ເຊຟປຶ້ງກຳລັງມັດຢູ່ເນາະ ລູກພີ່ເຮົາ. ໄປ ເຮົາກໍໄດ້ ພາມາເບິ່ງການຫາປານະພີ່ນ້ອງ ຢູ່ຫາດບ້ານມ່ວງສຸມ. ບໍ່ຮູ້ຊິໄດ້ປາບໍ່ໄດ້ປາເນາະ ແຕ່ວ່າໜ້າຈະມີຢູ່ດອກ. ຖາມເບິ່ງເດີເນາະ. ສະບາຍດີ ມີປາບໍ່ເນາະອ້າຍ? ປາປາກຫວາ? ກຳລັງຊາວມອງຢູ່ເດ້ພີ່ນ້ອງ. ນີ້ໃສ່ປາເລີຍ. ອໍ ໂດຍ ໂດຍ. ໂອ້. ສາວມອງກັນຢູ່. ໄປເບິ່ງປາໜ້ອຍໜຶ່ງເຮົານະ. ໄປລົງໄປປຶ້ງເຈົ້ານະ. ເບິ່ງດູມີປາຫຍັງແດ່ເຈົ້າ. ເບິ່ງແຕ່ນະ. ຍົກມືເຈົ້າລົງ ເຈົ້າໃສ່ເກີບນັ້ນນະ ເຈົ້າລົງໄດ້ເກີບນະ. ເຮົາຢ້ານເປື້ອນເກີບບັງຕຸບນະ. ໂອ້ ຕົວໃຫຍ່. ອໍ ບໍ່ເອົາ ໂຕນີ້ເດ້ບາດນີ້. ໂອ້ ດຽວ ພໍ ພໍ ພໍ. ປາບັກບານໄດ້ບໍ່ຫະ? ປາບັກບານບໍ່ເອື້ອຍ? ໂລເທົ່າໃດ? ໂຕຈັກໂລ? ໂອ້ ປາເອິ້ນຕິລະ ປາເອິ້ນໂລເທົ່າໃດຫັ້ນ? 80 ຄືກັນ. ໃຫ້ໝາກບານສັ່ງເບິ່ງດູ. ຕົວນ້ອຍກໍໃຫ້ມີບໍ່? ປາແຂ້ຈັກແສນ? ປາແຂ້ກໍ 80 ກັນບໍ່ນີ້? ໃໝ່ໆ ສົດໆ ຢາກກ້ອຍລະມາເດີພີ່ນ້ອງເດີ ຄົບຢູ່ນີ້. ໂອ້ຍ ມັນກໍສ່ຳກັນຫັ້ນແຫຼະ ແມ່ນບໍ່? ອ້າວ ເຂົາເອົາຕົວນ້ອຍ ເອົາຕົວນ້ອຍບໍ່? ຕົວໃຫຍ່ກ່ອນຫວາ? ແຕ່ໜ້ອຍດຽວ ນ້ຳຂີດ ນ້ຳຂີດ. ເອົາ ສັ່ງເບິ່ງ. ນີ້ ເຈົ້າເບິ່ງຈັ່ງໃດ ເຈົ້າເບິ່ງມີໄຂ່ບໍ່ຫັ້ນ? ເຫັນບໍ່? ສ່ຳດຽວ ນາຍປີ້ງເນາະ. ຕື່ນກັນບໍ່ຮອດສອງກ້າມລົງນີ້. ໂອ້ ມັນເປັນລັອກຢູ່ ມັນເປັນໃບເລື່ອຍນະ. ແຂ້ວເປັນແຂ້ວເປັນແຂ້ວຢູ່ຫັ້ນ. ໂອ້ 3 ໂລ 3 ໂລ 8. ດູດໄດ້ເທົ່າໃດຫັ້ນ? ໂອ້ຍ ໄດ້ໃສ່ຖົງໄວ້ອີກເນາະ ກະເປົາເຈົ້າເນາະ. ຮະ? ໄດ້ໃສ່ຖົງໄວ້ອີກຊັ້ນເນາະ ກະເປົາເຈົ້າ. ເອີ ຝົນຕົກວ່າ. ປາໃໝ່ໆ ພີ່ນ້ອງເອີຍ ຫາດມ່ວງສຸມ ຕະກີ້ລົງໄປຮອດລຸ່ມພຸ້ນເນາະ ນ້ຳຂຶ້ນ. 300,000 ໄດ້ບໍ່ນີ້? ໄດ້ຕິ. ໄດ້ປາໝາກບານແລ້ວນະພີ່ນ້ອງ. ໂອ້ ໃໝ່ໆ ສົດໆ ເລີຍ. ໄປ ເຮົາກໍໄດ້ປາມາປີ້ງມາກ້ອຍແລ້ວເນາະ. ພີ່ນ້ອງ ຕອນນີ້ກະກຳລັງຊິເຂົ້າໄປທີ່ເມືອງທ່າແຂກເນາະ. ໄປຫາອ້າຍເອກໜ້ອຍໜຶ່ງ ເພິ່ນຊວນໄປກິນກາເຟ. ຫຼັງຈາກນັ້ນກໍຊິໄດ້ກັບວຽງຈັນເນາະ. ຖືວ່າອາກາດດີເດ້ມື້ນີ້ ຝົນຕົກໜ້ອຍໜຶ່ງ ແຕ່ຄັນບໍ່ຕົກເລີຍກະຂີ້ຝຸ່ນເດີພີ່ນ້ອງ. ຄັນຕົກໜ້ອຍໜຶ່ງກະໂອເຄ ອາກາດດີ ໃຊ້ໄດ້ ໄປງ່າຍມາງ່າຍເນາະ. ນີ້ແຫຼະ ເຂດມ່ວງສຸມໄປທ່າແຂກນະພີ່ນ້ອງ. ນກໍໃສ່ເສົາຟືນເສົາໄຟເບິດລະ ສວຍງາມຕາມທ້ອງເລື່ອງ. ມານັ່ງຫຼິ້ນນະພີ່ນ້ອງ. ໂອ້ ມີລົດກາວາຊາກິທົວເນາະ 230 ຈາກວຽງຈັນເດ້ບໍ່ນີ້. ອັນນີ້ຄືກັນນີ້ນະ ຂອງແທ້ນີ້ນະ. ໂອ້ ໄປທົ່ວລາວແລ້ວອັນນັ້ນນະ. ໂຄສະນາຊ່ວຍດູ. ບໍ່ ມຶງບໍ່ຕ້ອງມາຖ່າຍກູ. ໂຄສະນາເລີຍແມ່ ບໍ່. ໂຄສະນາເລີຍແມ່. ບັກຫ່ານີ້ມັກຖ່າຍ. ໂອ້ຍ ໄປ ບັກຕົວະຫຼອກລວງນີ້ ບັກສະແກມເມີນີ້. ມີແຕ່ສະແກມເດີພີ່ນ້ອງເດີ ໄດ້ເງິນຕະຫຼອດ ແລ້ວວ່າບໍ່ໄດ້ນີ້ນະ. ສະແກມເມີໄປກິນຕົວະພີ່ນ້ອງລາວນອກຫາ. ເດືອນລະ 4-5,000 ຫຼຽນໄດ້ເງິນ ຈັກເອົາເງິນໄວ້ໃສ. ເບິ່ງຫຼັງບ້ານເບິ່ງແລ້ວນີ້ ໄດ້ບອກທຸກຍາກຫຼາຍພີ່ນ້ອງເອີຍ ເບິ່ງຫຼັງບ້ານເດືອນ 3-4,000 ຫຼຽນ. ໂອ້ ສ່ວນໜ້ອຍຊິໄດ້ຫັ້ນໃດ. ບໍ່ໄດ້ໂຊໂຕແທ້ໄດ້ຫັ້ນໃດ. ອັນນັ້ນໂຊຊ່ອງນ້ອຍ ມາລະຫຼອກໃຫ້ເຮົາລ້ຽງເຂົາ. ໂອ້ ທຸກຍາກຫຼາຍ ອ້າງລູກອ້າງເມຍ. ເບິ່ງກັບສະແກມເມີໃຫຍ່. ຍາກນະພີ່ນ້ອງ. ໂອ້ຍ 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 ໂອ້ຍ. ນີ້ເຂດຕະຫຼາດນາໂບນະພີ່ນ້ອງ. ນີ້ ຕະຫຼາດນາໂບ ເຈົ້າເກົ່າເຈົ້າເດີມ. ເພິ່ນຂາຍຊ່ວງອາວແລງເລີຍເນາະ ນາໂບນີ້. ທ່າແຂກເນາະ. ອາຄານຕຶກສູງກໍບໍ່ຫຼາຍປານໃດນະພີ່ນ້ອງ ສ່ວນຫຼາຍກໍເປັນເຮືອນຊັ້ນດຽວສອງຊັ້ນເນາະ ທ່າແຂກນີ້ ປະມານນີ້. ຖ່າຍອິນເສີດເຂົ້າບ່ອນລະ 1 ນາທີ 2 ນາທີເນາະ ພໍໄດ້ເຫັນສະພາບການນຳກັນເນາະ. ເຂດຫຼັກ 2 ຫຼັກ 3 ເຂດແມ່ນ ນັ້ນນີ້ເພິ່ນ. ອັນນີ້ເສັ້ນທາງອອກມາໜ້າເມືອງເດີພີ່ນ້ອງເດີ ຕັດໄປ 13 ໃຕ້ເດີ. ໂດຍ ມີປາເຄິງເດີພີ່ນ້ອງ ປາເຄິງ ປາຄ້າວ ປາໜູ. ໂອ້ຍ ຂາຍດີແທ້ ຂາຍເບິດແລ້ວວ່າຊັ້ນເດ້ ປາໜູກໍໄດ້. ເອີ ເພິ່ນເອົາໄປແລ້ວ. ປາໜູມັນໆ ກັບປານາງຊັ້ນເນາະ. ປານາງແຮ່ງແຊບກວ່າແຫຼະ. ບໍ່ມັນເທົ່າໂຕນັ້ນຕົວະ ອັນນີ້ມັນ. ເອີ ແມ່ນ. ອັນນັ້ນມັນພໍດີແຊບ. ນີ້ເດ້ປານີ້ໃຫ້ຕົ້ມເຂັ້ມໃຫ້ແຊບ. ແມ່ພໍ່ເດ້ ແມ່ພໍ່ເດ້. ໄປ ເພິ່ງໄປ ໄປເດີ. ເອົາລະພີ່ນ້ອງ ຄລິບນີ້ຈະພາເຂົ້າໄປເບິ່ງຕົວເມືອງຫີນບູນເນາະ. ບ່າວຄຳກໍບໍ່ໄດ້ເຂົ້າໄປຈັກເທື່ອເນາະ ເພາະມັນກະເທີນຫັ້ນນະ ແຕ່ເທື່ອນະ. ໄປເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດເມືອງຫີນບູນນີ້ນະ. ເພິ່ນວ່າສ້າງໃນປີ 1907 ເນາະ ຮອດປີ 2001 ບໍ່ເຂົ້າໃຈວ່າອີ່ຫຍັງ. ໄປຕິດຕາມນຳກັນ ໜ້າຈະເປັນມື້ສ້າງຕັ້ງບໍ່ເນາະ ມື້ສ້າງຕັ້ງເມືອງຫີນບູນ. ພາໄປເບິ່ງ ຕ່າງຄົນຕ່າງໄປເບິ່ງເນາະ ກະເທີນໄດ້ມາແລ້ວຫັ້ນນະ. ຈັດໄປພີ່ນ້ອງ ເມືອງຫີນບູນແດນງາມ ຈະເປັນຈັ່ງໃດ ໄປເບິ່ງນຳກັນ. ເສັ້ນທາງໂອເຄເດ້ເນາະ. ເອົາ ເບິ່ງເສັ້ນທາງກັນເລີຍ. ຝົນຕົກຄ່ອຍໆ ໜ້ອຍໜຶ່ງ ພໍເຫັນວິວທີ່ສວຍງາມເນາະ ສົດໃສຈັກໜ້ອຍໜຶ່ງ. ເອົາ ຕັດ ເອົານະພີ່ນ້ອງ ຕອນນີ້ເຮົາກໍຮອດເມືອງຫີນບູນແລ້ວເນາະ. ນີ້ແຫຼະເມືອງຫີນບູນນະ. ໂອ້ ນ້ອຍຫຼາຍເດ້ພີ່ນ້ອງເດີ ເມືອງນີ້. ບ່າວຄຳໄດ້ກາຍຕະຫຼອດເນາະ ແຕ່ບໍ່ໄດ້ແວ່ເຂົ້າມາທາງໃນຈັກເທື່ອພີ່ນ້ອງ ເມືອງຫີນບູນນີ້. ເບິ່ງ ມາຮອດນີ້ຊິພາໄປເບິ່ງປາກນ້ຳຫີນບູນເນາະ. ກຳຂວານີ້ແມ່ນສຳນັກງານປົກຄອງເມືອງຫີນບູນ ອອບຟິດຕ່າງໆ ເນາະ ກະເວີເມັນ ກະເວີນໍ. ໄປເບິ່ງນຳກັນພີ່ນ້ອງ ປາກນ້ຳຫີນບູນໃນ ຊ່ວງເດືອນ 7 2026 ເນາະ ຊິເປັນແນວໃດເນາະ ໄປເບິ່ງນຳກັນ. ເສັ້ນທາງກໍໂອເຄເດ້ພີ່ນ້ອງ ຂີ່ເຂົ້າມານີ້ກໍເລື້ອຍໆ ກໍພໍໄດ້ເບິ່ງຫັ້ນເບິ່ງນີ້ເນາະ. ກໍເປັນໝູ່ບ້ານໜຶ່ງທີ່ພໍປະມານເນາະ ງຽບສະຫງົບດີ ເມືອງຫີນບູນນີ້. ຈະເປັນທາງຍ່າງມາເລີຍພີ່ນ້ອງ. ດຽວເຮົາກໍຮອດປາກນ້ຳຫີນບູນແລ້ວເນາະ ເບິ່ງນຳກັນ. ໂອ້ ດ່ານປາກນ້ຳຫີນບູນ. ມາສ່ອງນຳກັນພີ່ນ້ອງເອີຍ. ໂຕນີ້ແມ່ນດ່ານປາກນ້ຳຫີນບູນນະພີ່ນ້ອງ. ເຮືອຊິຂ້າມໄປໄທບໍ ກໍຕ້ອງມາຂຶ້ນຢູ່ນີ້ເນາະ ສຳລັບຄົນຊິຂ້າມໄປຂາຍເຄື່ອງຊີ້ນະ. ແລ້ວກໍສະເພາະເມືອງຕໍ່ເມືອງເນາະ ຫຼືວ່າແຂວງຕໍ່ແຂວງເນາະ ສາມາດເຮັດບັດຂ້າມໄປໄດ້ຈຸດນີ້ ຖ້າມີສຳມະໂນຄົວ ຫຼືວ່າພາສປອດເນາະ. ໂອ້ ກຳລັງສ້າງດ່ານໃໝ່ຢູ່ ອັນນີ້ກໍໄດ້. ໂອເຄເດ້. ນີ້ກໍມາກວດເລື່ອງຂອງເຈົ້າໜ້າທີ່ເພິ່ນເນາະ ກວດປີ້ກວດບັດເພິ່ນ. ຮ້ານອາຫານຕຸກຕາ ປາກນ້ຳຫີນບູນ ວ່າຊັ້ນ. ໂດຍ ແຊບເຈົ້າ. ກວ້າງຂວາງຢູ່ເດ້ພີ່ນ້ອງ. ນ້ຳຫີນບູນນີ້ກໍເປັນປາກນ້ຳໃຫຍ່ເນາະ ໄດ້ເລື່ອງຢູ່. ມີບ່ອນຄົນຂຶ້ນຄົນລົງເນາະ ລົງເຮືອ ມີກົງບອກກົງເບັງໃນເຮືອຈົບເຈືອ. ນີ້ກົງເບັງເຕັມຢູ່ນີ້ ຊູຊີບບໍ່ຕ້ອງເນາະ ກົງເບັງລ້ວນໆ. ນັ້ນກໍພະທາດເຊີງຊຸມບໍ່ເນາະ. ສະບາຍດີເຈົ້າ. ອັນນັ້ນພະທາດຫຍັງນະເຈົ້າ? ທ່າອຸເທນບໍ? ອໍ ໂດຍ ໂດຍ. ເຮົາຂ້າມໄປໄທແມ່ນທ່າອຸເທນບໍ? ອໍ ໂດຍ ໂດຍ ຂອບໃຈ. ຂ້າມໄປເປັນທ່າອຸເທນນະພີ່ນ້ອງ. ໂອ້ ມັນມືດພຸ້ນເນາະ ມັນຊູມຢູ່ໃດເຫັນບໍ່ນີ້? ບໍ່ຮູ້ວ່າເຫັນຫຼືບໍ່. ເອົາ ໄປເບິ່ງກະຢ່າ ເອົາສ່ຳນີ້ແຫຼະ ແລະ ດ່ານພີ່ນ້ອງ ດ່ານປະເພນີເມືອງຫີນບູນເນາະ. ດ່ານນີ້ເພິ່ນວ່າເປີດວັນຈັນກັບວັນພະຫັດນະພີ່ນ້ອງ. ໂອເຄເນາະ ຖ່າຍມາໃຫ້ເບິ່ງ ຖືວ່າເປັນດ່ານປະເພນີເນາະ ດ່ານໜຶ່ງຂອງເມືອງຫີນບູນເຮົາ. ກຳລັງສ້າງໃໝ່ເນາະ ສວຍງາມເຕີບ. ໂອ້ ມາເຫັນຂົວໃນຕຳນານພີ່ນ້ອງ ຂົວຂ້າມນ້ຳຫີນບູນເນາະ ຄືຂົວຂ້າມໜອງບົກເລີຍພີ່ນ້ອງເອີຍ. ນີ້ ຂົວຂ້າມເຊບັ້ງໄຟຫັ້ນນະ ຄ້າຍໆກັນເລີຍ. ຈາກ ສສ ຫວຽດນາມເດີພີ່ນ້ອງເດີ ເພິ່ນຂຽນໃສ່ຂົວໂຕນີ້ນະ. ໂອ້ ເປັນແກ້ງພຸ້ນເດ້ນີ້ ທັງລຸ່ມຂີ້ຫີນຫຼາຍ ເບິ່ງຈາກນ້ຳໄຫຼນີ້. ໂອ້ ສວຍງາມ ສວຍງາມ ຖືວ່າຍັງໂອເຄຢູ່ເນາະ ບໍ່ນ້ຳຫີນປູນນີ້. ແມ່ນຢູ່ບໍ່ນີ້ ອ້າຍເປິ້ງ? ຫື? ແມ່ນຢູ່ບໍ່ນີ້? ທາງເນາະ. ຄືວ່າທາງປູຫີນນີ້ແຫຼະ. ເອົາ ເບິ່ງເດີ ເປັນຈັ່ງໃດ. ໂອ້ ພີ່ນ້ອງເນາະ ທາງໂຫດຮ້າຍໂພດ ຂໍກັບທາງເກົ່າເອົາຊະເນາະ. ຂຸມແທ້ຂຸມວ່າ ບໍ່ໄຫວພີ່ນ້ອງເອີຍ. ດຽວມັນຊິຊ້າໄປຕື່ມອີກເນາະ ວຽກເຮົາ. ເອົາ ຂ້າມຂົວກັບທາງເກົ່າ ປອດໄພກ່ອນ safety first ກ່ອນເນາະ ຈຶ່ງວ່າກັນເລື່ອງອື່ນນະ. ຂ້າມຂົວຂຶ້ນມາຊິທາງດຳຊັ້ນດອກເນາະ. ໄປ ເຮົາກໍໄດ້. ນີ້ແມ່ນຫຍັງນີ້? ກອງທະຫານເມືອງຫີນບູນເດ້ນີ້ນະ ກອງບັນຊາການທະຫານເມືອງຫີນບູນ. ໂອເຄພີ່ນ້ອງ ໄປກັນຕໍ່. ມາແວ່ຕະຫຼາດນ້ຳດິກນະພີ່ນ້ອງ. ໂອ້ ມີຫຍັງຂາຍຕະຫຼາດນ້ຳດິກນີ້ ເບິ່ງດູ ຕ້ອງໄດ້ແວ່ເນາະ ກາຍມາກາຍໄປ ເລີ່ມທີ່ໄປເລີຍພີ່ນ້ອງເອີຍ. ໂອ້ ນີ້ນ້ຳດື່ມເນາະ ຄິດວ່າປາ ບໍ່ແມ່ນນີ້ ນ້ຳດື່ມ ເຊືອກເອັນ ມີໝາກກ້ອຍ. ອັນນີ້ຫອຍເດີພີ່ນ້ອງເນາະ. ໂອ້ ອ່ຽນ ໂລໃດນີ້? ອໍ ໂລ 180,000 ພີ່ນ້ອງ. ອ່ຽນແທ້ອ່ຽນວ່າ ໂຕບັກໃຫຍ່ ອ່ຽນກໍໄດ້. ເຫັດລະໂງກກໍມີອີກ ມັນກໍຫອຍເນາະ. ຂາຍຈັ່ງໃດເນາະນີ້? ອັນນີ້ກິໂລໜຶ່ງ 250 ບາດ. ປູແດງ ໂລ 150,000 ປະມານນີ້ພີ່ນ້ອງ. ປູແດງ ໂດຍ ມັນຫອຍ. ບັກລຳໄຍ ບັກຂຽບນະພີ່ນ້ອງ. ໂດຍ ໂອ້ ປາຈອກ ປາເພຍ. ປາຈອກໂລເທົ່າໃດອ້າຍ? ຮະ? 100,000 ກີບ. 100 ກວ່າບາດເນາະ. ມີໝາກນາວ ບັກຂຽບ. ໂອ້ ຂຽບອ່ອນຢູ່ເດ້ນີ້ ຂຽບອ່ອນຢູ່ເນາະ. ຫອຍຫອມເນາະ. ນີ້ເພິ່ນປອກໜໍ່ຫຍັງເພິ່ນຍັງບໍ່ໄດ້ ດຳ ລ້ານໜຶ່ງແສນສີ່ສິບພັນ ດຳ ເຈົ້າແລ່ນເງິນປ່ານະຫັ້ນ ເຈົ້າລະບອກເງິນປ່ານະ ເຈົ້າບອກເກັບມາໃຊ້ໄປນະ. ໂອ້ ປາພີ່ນ້ອງ ຕົວເຫງັນ ເຫງັນ ເຫງັນ. ເອົາຈອກໂລໄດ້ຫັ້ນນະ ປັບ ປັບ ປັບ. ໂອ້ ເພິ່ນຈະເອົາງາມໆ ປາຂຶ້ນມາໃໝ່ໆເລີຍ. ປາແຂ້ເທົ່າໃດ? ປາແຂ້ເທົ່າໃດແມ່? ປາແຂ້ 2 ແສນ. ປາແຂ້ໂລ 2 ແສນພີ່ນ້ອງ. ປາແຂ້ ປາໄນ ປາໂຈກພີ່ນ້ອງ. ໂອ້ຍ ເປັນອັນນັ້ນແຂງໃຈ ອັນນັ້ນໄມ້ແດດນະ ຈະຍັງເຂົ້ານ້ຳໄປ. ແວ່ຕະຫຼາດເມືອງຫີນບູນນະພີ່ນ້ອງ. ຊື້ປາຕື່ມອີກ. ເອົາ ນ້ຳກ້ອນເຕັງປາໜ້ອຍໜຶ່ງ. ເຄື່ອງກໍຈະມາຍຸມາຍະໄດ້ເນາະ. ເບິ່ງຜູ້ສາວກ່ອນຊະ. ໂອ້ ຂາວຂະໜາດ. ຖ່າຍພໍໃຫ້ເມຍຮ້າຍໜ້ອຍໜຶ່ງເນາະ. ໄປ ຕໍ່ນຳກັນ. ເດີນທາງຕະຫຼອດພີ່ນ້ອງເອີຍ. ພີ່ນ້ອງເນາະ ຕອນນີ້ມາຮອດບ້ານນ້ຳທອນແລ້ວເນາະ. ທີ່ແລກນ້ຳທອນ ແຕ່ກີ້ເພິ່ນເປັນຈຸດພັກລົດເນາະ ມາແຕ່ທ່າແຂກກໍມາແວ່ຢູ່ນີ້ ມາແຕ່ວຽງຈັນກໍມາແວ່ຢູ່ນີ້ເນາະ. ຈຸດແວ່ຫຼັກຊິແມ່ນປາກຊັນເນາະ ປາກຊັນ ປາກກະດິງ ນ້ຳທອນ ປະມານນີ້ແຫຼະ. ຈຸດນ້ອຍກໍແມ່ນບ້ານໄຮ່ປາກເງີບຫັ້ນລະ ສອງຫ້ອງຫັ້ນເນາະ. ຈຸດທ່ອງທ່ຽວ ຈຸດແວ່ພັກລົດພັກລາງຫັ້ນນະ ຄວາມໝາຍ. ເພາະວ່າແຕ່ກີ້ທາງບໍ່ດີວ່າຊັ້ນຊະເນາະ ໄດ້ຄ່ອຍຈອດຄ່ອຍຂີ່ໄປ ສາພໍ່ເພິ່ນເລົ່າສູ່ຟັງໄດ໋ ປະມານຫັ້ນ. ບ້ານນ້ຳທອນພີ່ນ້ອງເອີຍເນາະ. ອັນນີ້ກໍຂົວນ້ຳທອນບໍ ນີ້ກໍໄດ້. ແຕ່ກີ້ກໍມີຫຍັງ ຊື່ສຽງໂດ່ງດັງເນາະ ເລື່ອງຂອງການຂາຍສັດປ່າອີ່ຫຍັງເນາະ ປີ້ງໄກ່ຂົ້ວ ອົບໝູປ່າ ອົບແລ່ນ ວ່າຊັ້ນແຫຼະ. ບໍ່ຄຳກໍເກີດທັນໄດ້ກິນຢູ່ເນາະ ຕອນນັ້ນກໍໄດ້. ໄກ່ຂົ້ວນີ້ແມ່ນຫຼາຍໂພດ ເຂດນ້ຳທອນນີ້. ນີ້ແຫຼະ ສຳລັບເສັ້ນທາງພີ່ນ້ອງ ຝົນຕົກລິນສຸດທາງເນາະ. ຕົກບໍ່ແຮງຫຼາຍກໍຄ່ອຍໄປໄດ້ຢູ່ເນາະ ໄປເລື້ອຍໆ ທຳຄວາມໄວໄດ້ພໍປະມານໜຶ່ງເນາະ. ມາຮອດທົ່ງນາມີແລ້ວນະພີ່ນ້ອງ ກໍຊິວໆຄືເກົ່າເນາະ ທົ່ງນາມີ. ຕະຫຼາດຕະລີກໍປະມານນີ້ແຫຼະ ຂາຍບັກນັດແດ່ເນາະ ຂາຍຂອງຢູ່ຂອງກິນ ເສື້ອຜ້າ ຈະເລີນຂຶ້ນຫຼາຍນະພີ່ນ້ອງ ທົ່ງນາມີ. ແຕ່ກີ້ເປັນຕະຫຼາດແຄມທາງນ້ອຍໆ ພີ່ນ້ອງເອີຍ. ລ້ຽວຊ້າຍໜອງບົວ ໂພນສະຫວ່າງ 8 ຫຼັກ 10 ຫຼັກເຂົ້າໄປ. ບໍ່ແມ່ນງ່າຍເດ້ ເຂົ້າໄປແຕ່ລະບ່ອນກໍໄດ້ ໄກກັນເຕີບເນາະ. ຕໍ່ໄປກໍຊິແມ່ນປາກກະດິງເນາະ ປາກຊັນ ໄລ່ຕາມລຳດັບໄປຊັ້ນແຫຼະ. ບຸນບັ້ງໄຟບ້ານກ້ວຍເດີພີ່ນ້ອງ. ໂອ້ຍ ຈູດບັ້ງໄຟຕະພຶດຕະພື ພໍດີເນາະ ເຮັດອາຫານກໍໄປນັ້ນມານີ້ນະ ອອກນອກສະໜາມມາ ອາດຈະໄປຮຽນໄປຫຍັງເນາະ. ບຸນບັ້ງໄຟບ້ານກ້ວຍພີ່ນ້ອງເອີຍ ເມືອງປາກຊັນ ແຂວງບໍລິຄຳໄຊ. ຄັກ ເອົາ ຄ່ອຍໄປ ຝົນພີ່ນ້ອງເອີຍ. ໄປ. ພີ່ນ້ອງເນາະ ຕອນນີ້ກໍຮອດບ້ານປາກຖ້ວຍເນາະ ເບິ່ງດູຊິເປັນຈັ່ງໃດ ຄືວ່າມີອີ່ຫຍັງຄວາມໄວບໍ່ ອັນນີ້ຄືວ່າລົດພາກັນຂີ່ຊ້າເນາະ ຂີ່ຊ້າ 50 ວ່າຊັ້ນເດ ເຮົາກໍຂີ່ນຳເນາະ ນຳຫຼັງຜູ້ໃຫຍ່ມາບໍ່ກັດເຂົາວ່າ ແມ່ນບໍ່ເນາະ? ງາມເລີຍພີ່ນ້ອງນີ້ ບ້ານນີ້ນະ ເຫັນບໍ່? ຕົ້ນໄມ້ໃຫຍ່ ເສັ້ນທາງສວຍງາມດີ ໂອເຄເລີຍເນາະ. ນີ້ແຫຼະທາງບ້ານເຮົາ ເບິ່ງວັດຫຍັງອັນນີ້ ຫ່າງຈາກທ່າບົກ 26 ຫຼັກ ໝູ່ບ້ານໜອງເກີນ ພີ່ນ້ອງເນາະ ກາຍປາກຖ້ວຍມາໜ້ອຍໜຶ່ງລະ ຕົວນີ້ ໜອງເກີນ ໜອງເກີນວ່າຊັ້ນເດ. ໂອເຄເລີຍ ບັນຍາກາດປານຢູ່ຕ່າງປະເທດພຸ້ນເລີຍເນາະ. ຄັນຈູງມານຳທາງນີ້ແມ່ນຕ່າງປະເທດແລ້ວນີ້ນະ. ຟາມປະສຸສັດ ໄປກະຊື້ ມາກະຊື້ນະພີ່ນ້ອງ ຄັກ. ໂລ 25 ບໍ່ຊື້ ມາຊື້ໂລ 30 25 ບໍ່ແຊບເນາະ ຊື້ມາລະ. ໂດຍ ບິດໃໝ່ໆໂລດນີ້ນະ ຫາກະໄປຕ່ອຍມາເພິ່ນວ່າ. ໂອ້ ບັກເງາະປາກສັ່ນ ບໍ່ແມ່ນເດ້ເນາະ ຍອຍໄຮ ເມືອງຫຍັງນີ້? ເມືອງທ່າພະບາດ ແຂວງບໍລິຄຳໄຊ ພີ່ນ້ອງ. ໂອ້ ມີປາຫຍັງແດ່ເນາະຫັ້ນ ໃນຫັ້ນ? ປາສົດບໍ? ປາດອກໄມ້ ປາ ໝຶກ ເບິ່ງດູ ເບິ່ງປາດູ ເບິ່ງປາໂຈກອີກ. ໂອ້ ລະອຽດ. ພຸ້ນບໍໃຫຍ່? ແມ່ນ. ໂອ້ ຂໍເບິ່ງເດີ. ໂອ້ຍ ໂອ້ຍ ແມ່ນຫຍັງເນາະບາດນີ້? ຄົນເປັນຜູ້ນ້ອຍຢູ່. ໂອ້ ປາປາກບໍ່ນີ້? ໂອ້ ໂລເທົ່າໃດນີ້? ໂລລະແສນ. ໂລລະແສນ ປາໂຈກ 4 ໂລພຸ້ນແຫຼະ 4-5 ໂລເດ້ນີ້. ບັກເງາະແຫຼະເຮົານະ ເບິ່ງປາ. ໂອ້ ໃຫຍ່ແທ້ໃຫຍ່ວ່າ. ປາບຶກກໍມີອີກ. ເອົ້າ ພີ່ນ້ອງ ໄປ ເອົາບັກມ່ວງ ເອົາບັກເງາະເຮົານະ ເມືອ. ນີ້ປາ ປາເສື່ອມນະພີ່ນ້ອງເນາະ. ໂອ້ ບໍ່ແມ່ນປີກ ປາຂາວ ປາຂາວ ປາປີກນົກ. ມີ 2 ໂລ ຄືໂລໜຶ່ງ? Two. Yeah. ອ່ະ ໄປຈ່າຍເງິນເພິ່ນກ່ອນ. ມາຮອດບ້ານໄຮ່ປາກງື່ມແລ້ວພີ່ນ້ອງ ຄືເກົ່າເນາະ. ເດ້ ຍາມຝົນກໍຊິປະມານນີ້ພີ່ນ້ອງເດີເນາະ ແລະ ຖ້າເບິ່ງອີກປີ 2 ປີກໍໜ້າຈະແລ່ນສະດວກແລ້ວເນາະ ເສັ້ນຫຼັກ 21 ມາຫາກິໂລແມັດທີ 71 ນີ້ເນາະ. ຕິດຕາມໄປນຳກັນ ນີ້ ບ້ານໄຮ່ປາກງື່ມ ຈຶດໆ ຈັດໆ ຢູ່ນັ້ນເນາະ. ເລືອກເອົາໂລດຄຸ້ມນະ ມັກຕົວໃດເລືອກໂດດເອົາໂລດ ບໍ່ມີສິດຫຼີກ. ໄປ ເຮົາກໍໄດ້ ຈັດໄປ. ພີ່ນ້ອງເນາະ ຕອນນີ້ກໍມາຮອດວຽງຈັນແລ້ວເດີພີ່ນ້ອງເດີ. ຈັ່ງໃດ ປຶ້ງ ເປັນຈັ່ງໃດ? ອະທິບາຍດູ. ເອົາ ມ່ວນເວີຍ. ມ່ວນໆ ໄປ ທຣິບ ໄປ 6 day 6 day 5 night ເນາະ. ຈະໄປຕໍ່ອີກເດ້. ເບິ່ງເດີພີ່ນ້ອງເດີ ຖ້າຕິດຕາມ ຊ່ອງຫຍັງເກາະ Adventure ຫຍັງເກາະ Adventure in Lao. Adventure in Lao. I mean, Adventure in Asia. Adventure in Asia ເນາະ. ແມ່ນ ເອົາ ເຂົ້າໄປ Subscribe ເດີພີ່ນ້ອງເອີຍ ຂຽນໃສ່ໂລດເນາະ Adventure in Asia. ລາວຊິພາໄປຊັກເຄື່ອງເດີ ໃນຄລິບລາວຫັ້ນນະ ຄລິບເປີດຫັ້ນນະ ຄວາມໝາຍຫັ້ນນະ. ຄລິບແປ້ງເນາະ ຄລິບເປີດເຈົ້າເນາະ ເອີ ແປ້ງເນາະ ແມ່ນບໍ່? First ຄລິບເຈົ້າຫັ້ນນະ. Third, second, second. First ໄດ້ແມ່ນຫຍັງ? First ກໍເປັນແພງຢູ່ເດ້. ເອີ First ແພງເນາະ. ເປັນຢູ່ funeral. ເອີ funeral ນະພີ່ນ້ອງ ໝູ່ເພິ່ນ. Second ເປັນຊັກເຄື່ອງ. ເອີ ເອົາ ຕິດຕາມກັນໄດ້ເດີພີ່ນ້ອງເດີ. ບ່າວຄຳຂໍຕົວກັບບ້ານກ່ອນ ມາຮອດວຽງຈັນກະ 5 ໂມງປາຍເນາະ. ໂອເຄ ຝົນເບິດມື້ ບໍ່ຮ້ອນ ມື້ນີ້ບໍ່ມີຮ້ອນເລີຍ ສະບາຍຄັກ. ແຕ່ຄັນຖ້າຂັບລົດຈັກນີ້ ໂອ້ ສົມຄວນເນາະ ຕ້ອງໄດ້ຕຽມໂຕດີໆ ກ່ອນອອກເດີນທາງນະ. ໄປ ບາຍບາຍພີ່ນ້ອງ ພົບກັນໃໝ່ຄລິບໜ້າ ຂໍຂອບໃຈ.